ອອກ ບໍ່ໄດ້ຈັງຫວະນີ້ ນີ້. ແກ່ລະ ມື້ນີ້ເອົາໄປໃຫ້ສາວໜູແກງ ນີ້ໜໍ່ໄມ້ພີ່ນ້ອງເນາະ ນີ້ໃຫ້ນ້ອງເລີຍ ຈັດໜັກຈັດເຕັມແລງ ແກ່ກ່ອນ ມັນເປັນຂອງທະຫານເຂົາຈະປູກ ແຕ່ວ່າທະຫານກະບໍ່ສູ້ໄດ້ມາເກັບ. ຊິກິນໃນຕົ້ນໄມ້. ແມ່ນ ໄດ້ຖ່າຍເມືອພີ່ນ້ອງເນາະ ໄດ້ອາຫານແລງ ແລ້ວກໍຊິໃຫ້ນ້ອງໜູເພິ່ນແກງໃຫ້ກິນ ຖ້າເບິ່ງ ຖ້າຕິດຕາມ EP ຕໍ່ໄປເນາະ ພີ່ນ້ອງເນາະ. ນີ້ພີ່ນ້ອງເນາະ ໄປໃຫ້ນ້ອງໜູແກງມື້ແລງພີ່ນ້ອງນະ ໃຫ້ນ້ອງໜູແກງ. ມາ ບາດນີ້ພີ່ນ້ອງເນາະ ເປີດພາບມາເດີພີ່ນ້ອງເດີ ພີ່ ມາຫາໜໍ່ໄມ້ ຫາໜໍ່ໄມ້ກັບແມ່ພີ່ນ້ອງເນາະ ໄປແກງຢູ່ເຮືອນສາວໜູ ຊິປອກເລີຍ ຄິດວ່າບໍ່ປອກກໍໄດ້ ບໍ່ປອກບໍ່? ເອີ ບໍ່ປອກກໍໄດ້ ປານນັ້ນແຫຼະ ປອກເລີຍກໍດີ ປອກເລີຍໂລດ ແມ່ນແຫຼະ. ໂທ້ ພີ່ນ້ອງເນາະ ເປີດພາບມາເດີພີ່ນ້ອງເດີ ຢູ່ກັບແມ່ເນາະພີ່ນ້ອງເນາະ ຢູ່ຂ້າງເຮືອນ ອັນນັ້ນເຮືອນບ່າວໂກພີ່ນ້ອງເນາະ ມັນຢູ່ທາງນີ້ ມາເກັບໜໍ່ໄມ້ພີ່ນ້ອງເນາະ. ກ່ອນອື່ນໝົດກະ ກະທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານໂກ Channel ເນາະພີ່ນ້ອງເນາະ. ມາມື້ນີ້ພີ່ນ້ອງເນາະ ມາເກັບໜໍ່ໄມ້ພີ່ນ້ອງເອີຍ. ຈະເອົາພ້າ ເອົາມານີ້ ພ້າ ຢູ່ໃສ? ພີ້ ຢູ່ນີ້ພີ່ນ້ອງເອີຍ. ອໍ ໂທ້ ໂອ້ ເຍອະ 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 ພີ້ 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 ເອີ ໂທ້ ໜໍ່ໄມ້ ໜໍ່ໄມ້ ໜໍ່ໄມ້ເດ້ນີ້ ໜໍ່ໄມ້ເດ້ນີ້. ບໍ່ໄດ້ຈັງຫວະ ນີ້ ບໍ່ ພໍດີໄດ້ສ່ຳນັ້ນ. ພຸ້ນຍາວແລ້ວ ໃຫຍ່ເບື້ອງເທິງ ເບື້ອງເທິງພຸ້ນ ເອີ ເບື້ອງເທິງ. ຢູ່ລຸ່ມໂພດມັນແກ່ນຳ. ເອົາຢູ່ເທິງມັນບໍ່? ໂອ້ ໃສ ຕົວໃຫຍ່ນີ້ບໍ່? ໂອ້ ສະມາໃຫຍ່ແທ້ເນາະ ສະມາໃຫຍ່ແທ້. ຄັນບໍ່ຕັດກ່ອນແມ ຈະຕັດກ່ອນ ແລ້ວມາປອກບາດດຽວ. ເອົາ ຕັດແລ້ວກໍຈຶ່ງປອກບາດດຽວ. ແຕ່ວ່າຂອງເຂົາກໍບໍ່ໄດ້ຫາ ນ້ອງເອີຍ ໃຫ້ແມ່ລາວຕັດ ແລ້ວກໍຈຶ່ງປອກບາດດຽວ. ພີ້ ຫົກເບິດ ເປັນເກາະ ເປັນເກາະ ອັນນີ້ ວ້າວ ເຂົາກໍຫາຄືກັນ ນີ້ ໂອ້ ຫຼາຍຂະໜາດພີ່ນ້ອງ ຫຼາຍ ຫຼາຍເດ້ນີ້ ນີ້ ຍັງເປັນໜໍ່ເປັນໜໍ່ຢູ່ຫັ້ນ ພີ້ນີ້ຫຼາຍພີ່ນ້ອງເນາະ. ນີ້ເປັນໜໍ່ເປັນໜໍ່ຢູ່ ຫຼາຍຂະໜາດ. ເປັນເກາະເປັນເກາະຢູ່ນີ້ ຂ້າງເຮືອນ ເຂົາກໍຫາຄືກັນບໍ່ແມ່? ຮະ? ເຂົາກໍຫາກັນ. ແຕ່ຄົນແຖວເຮືອນເຮົານີ້ບໍ່ຫາ ຫຼືວ່າຫາເອງ? ແບບອື່ນກໍຫາ. ແກ່ລະ ມານີ້ ເອົາໄປໃຫ້ສາວໜູແກງ ນີ້ ໜໍ່ໄມ້ພີ່ນ້ອງເນາະ ໃຫ້ນ້ອງໜູແກງ ແກງກິນແລງ. ເຂົາກໍຫາຄືກັນ ຫຼາຍກໍໄດ້ພີ່ນ້ອງເດ້ ບໍ່ແມ່ນມັນໜ້ອຍ ຫຼາຍກໍໄດ້. ພຸ້ນ ຕັ້ງແຕ່ກຳແພງພຸ້ນລະຮອດເທິງພຸ້ນ ເພາະນີ້ເປັນອັນຄ້າຍທະຫານ ຄ້າຍທະຫານ ຢູ່ບ້ານບ່າວໂກພີ່ນ້ອງເນາະ. ໂອ້ຍ ແຕ່ກ່ອນນີ້ແຖວນີ້ມີແຕ່ເປັນປ່າຕຶບໜາເບິດພີ່ນ້ອງເອີຍ. ຫຼາຍຢູ່ ເລື່ອງຫຼາຍພີ່ນ້ອງເອີຍ. ປົກກະຕິນີ້ ອັນນີ້ຫຍັງແດ່ ເຂົາກໍຫາຄືກັນ ທະຫານແດ່ ແລ້ວກະຄົນຢູ່ອັນນີ້ແດ່. ປ້າ ນ້ອງ ມີຢູ່ບໍ່ປານີ້? ມີຄ້າຍທະຫານ ພຸ້ນ ຄ້າຍຢູ່ເບື້ອງນັ້ນ ພຸ້ນ ຄ້າຍເບື້ອງນັ້ນ. ຕົວໃດບໍ່ຫາຜູ້ ຈົນຍອດບັກໃຫຍ່ຢູ່ເທິງພຸ້ນແຫຼະ. ຕົວໃດເຮົາບໍ່ໄດ້ຫາ ແບບບໍ່ໄດ້ຕັດນະ. ບ່າວໂກຊິເອົາໜໍ່ໄມ້ໄປໃຫ້ນ້ອງໜູແກງເນາະພີ່ນ້ອງເນາະ ມື້ແລງເຈີກັນແນ່ນອນພີ່ນ້ອງເນາະ. ໜໍ່ໄມ້ ປະຢູ່ນີ້ຊະ. ອຶບ ບາ ນີ້ແຫຼະ ໜໍ່ໄມ້. ນີ້ຊິໄປເອົາຕະຫຼຸມມາກ່ອນ ເອົາໜໍ່ໄມ້ໄປແກງ. ອຶບ ໃຫ້ແມ່ປອກບ່ອນດຽວເລີຍແລ້ວກໍແລ້ວ. ໂທ້ ນີ້ນ້ອງເອີຍ ຈະໜັກຈະເຕັມແລງ. ຫຼາຍກໍເຕີບ ຫຼາຍອັນເຕີບ ໄດ້ມັນນ້ອຍໆ ເຈ້ ພໍດີກິນ. ປຸ້ມ ແຕ່ກ່ອນນັ້ນແຖວນີ້ມັນເປັນປ່າເບິດພີ່ນ້ອງເນາະ ແຖວນີ້ ແຖວເຮືອນບ່າວໂກກໍເປັນປ່າເບິດ. ພີ້ ຕົວໃດທີ່ວ່າບໍ່ໄດ້ຕັດພູນ ສູງຫາເທິງພຸ້ນເລີຍ. ໃຜຍ່າງທາງນີ້ ເຂົາຍ່າງເມືອເກືອປາເຂົາບໍ່? ທາງນີ້ນີ້ເຂົາຍ່າງ. ໃຫ້ແມ່ເປັນຜູ້ຕັດ ບ່າວໂກເປັນຜູ້ ອັນ ມາລຽນ. ໂອ້ ແມ່ນລະເບີດທົ່ວ. ອຸ້ຍ ແມ່ນລະເບີດ ຫຼືແມ່ນ ອັນ ໜໍ່ໄມ້. ພີ້ ເບິ່ງນີ້ແຮງຫຼາຍ. ອໍ ໂທ້ ພີ້ ພີ່ນ້ອງເອີຍ ໜໍ່ໄມ້ ໜໍ່ໄມ້ ສຽມບໍ່ໄດ້ຖືມາ. ອໍ ໂທ້ ຮະ? ນ້ອຍໂພດມັນແກ່. ຕົວອ່ອນມັນບໍ່ຫຼາຍ ຕົວມັນນ້ອຍ. ໂອ້ ຕົວນັ້ນນີ້ບໍ່ໄດ້ບໍ່? ບັດເບິ່ງ ເອີ ໜໍ່ໄມ້ເຈົ້າເອີຍ ນີ້ ພໍລະ. ເອົາໄວ້ບັດໜ້າອີກ ເອົາສ່ຳກິນ ພີ່ນ້ອງເອີຍ. ອຸປາ ອອກບັດນີ້. ຫາມາໃໝ່. ຫາແມ່ຂອງກິນ ແຕ່ພຸ້ນໆ ເຂົາກໍຍັງໄປຫາ. ແຕ່ໃສ? ເອີ ເພິ່ນ ຄືກຸໜ້ອຍຢູ່ນີ້ເນາະ. ເພິ່ນກໍຂາຍກັບແຖວເທິງ ແຕ່ວ່າເຂົາບໍ່ຮູ້. ສ່ຳໄດ້ແກງ ພີ່ນ້ອງເອີຍ. ຕັດຢູ່ລຸ່ມໂພດ ມັນແກ່ຫຼາຍກວ່າ. ໂອ້ ອຶບ ນີ້ ຈັກປີແລ້ວແມ່ເຂົາປູກນີ້? ສາມ. ດິນງາມ. ບາງຄົນນະ ແຕ່ວ່າແຖວບ້ານເຮົາບໍ່ເຫັນດອກເຂົາຂາຍ. ຂາຍ ເຮົາກໍຫາສ່ຳກິນ ຫາສ່ຳກິນເອງ ພີ່ນ້ອງເອີຍ. ຫາສ່ຳກິນ. ບໍ່ພໍຊິຂາຍ ເປັນຂອງເຮົາເອງ. ຂອງທະຫານພີ່ນ້ອງເນາະ. ແກະກ່ອນເດີ ມັນເປັນຂອງທະຫານເຂົາຈະປູກ ແຕ່ວ່າທະຫານກະບໍ່ສູ້ໄດ້ມາເກັບ. ຊິກິນມີແຕ່ໜໍ່ໄມ້. ແມ່ນ ແລ້ວທະຫານກໍບໍ່ທັນຊິກິນພີ່ນ້ອງເນາະ. ປ່ຽນອາຫານກິນ. ປະຊາຊົນເຫັນກະເອົາໄປກິນ ສ່ຳກິນ. ເພາະວ່າເຂດບ້ານບ່າວໂກຢູ່ນີ້ພີ່ນ້ອງເນາະ ເປັນເຂດທະຫານ. ປອດໄພ ເອົາງ່າຍຄືປອດໄພ ຫາຍຫ່ວງ. ຕຸກແກ ໃຫ້ນ້ອງໜູລະແກງ ໃຫ້ສາວໜູແກງ ແກງອັນໜໍ່ໄມ້ ໜໍ່ໄມ້ຫຍັງເອີ້ນແມ່? ໜໍ່ໄມ້ລ້ຽງໜໍ່. ໜໍ່ໄມ້ລ້ຽງໜໍ່. ສະເພາະວ່າໜໍ່ມັນຫຼາຍອີ່ຫຼີ. ແຕ່ວ່າຫຼາຍເກາະເຕີບເດ້ພີ່ນ້ອງ ປູ້ນ ຮອດເທິງພຸ້ນເດ້ ປູ້ນ ຮອດໜອງນີ້ ແຕ່ວ່າບໍ່ທົນຊິກິນຄືວ່າແຫຼະພີ່ນ້ອງເນາະ. ຄັນຊິຂາຍກະໂພດໂພ ເພາະວ່າມັນບໍ່ແມ່ນຂອງເຮົາເດ້ ຂອງຄົນອື່ນຫັ້ນນະ ແຕ່ວ່າເປັນຂອງທະຫານ ທະຫານກະໃຫ້ປະຊາຊົນກິນໄດ້ພີ່ນ້ອງເນາະ ມາກິນເອົາ ກິນອັນເອົາສ່ຳກິນ. ມື້ນີ້ຖືວ່າ ແຕ່ວ່າບໍ່ມີແດດປານໃດ ແຕ່ວ່າຊິຝົນກະບາງສ່ວນນະພີ່ນ້ອງເນາະ. ເອົາສ່ຳກິນ ທີ່ເຫຼືອກໍປ່ອຍໃຫ້ມັນໃຫຍ່ຄືຈັ່ງຊີ້ ນີ້ ຄືຈັ່ງຊີ້ ປ່ອຍໃຫ້ມັນໃຫຍ່ ເອົາກິນເບິດປີໜ້າ. ນີ້ ສ່ຳພໍດີກິນ ບໍ່ເອົາຫຼາຍ ສ່ຳນີ້ກໍເຫຼືອເຟືອພີ່ນ້ອງເນາະ. ຫຼາຍຄາບເຕີບເດ້ ຫຼາຍມື້ເຕີບເດ້. ອັນນັ້ນບໍ່ໄດ້ເບິດ ນີ້ ແຕ່ກ່ອນນະມັນເປັນປ່າຮົກຕຶບເບິດແຖວນີ້ພີ່ນ້ອງນະ ພໍດີເຂົາເຈົ້າໃຫ້ມາຍ້າຍມາຢູ່ນີ້ ພໍດີທະຫານກະແບ່ງດິນແດນໃຫ້ບ້ານບ່າວໂກຢູ່ລຸ່ມ ແລ້ວກະເຂົາເຈົ້າຢູ່ນີ້ ແຖວນີ້ໃຫ້ມັນວ່າງ. ແຕ່ກ່ອນເຂົາປູກ ເຂົາເຮັດອັນສວນມັນຕົ້ນ ສວນມັນຕົ້ນ ແລ້ວກະສວນສະເວີແຖວນີ້ພີ່ນ້ອງ. ດິນນີ້ງາມພີ່ນ້ອງແຖວນີ້ ເພາະເປັນດິນແບບເຂດປາກຊ່ອງງາມຢູ່ແລ້ວ. ນ້ຳຖ້ວມເບິດ. ຖ້ວມບໍ່? ຖ້ວມ ນ້ຳຕົວນີ້ລະອອກມາຫາ. ອໍ ຄືນ້ຳຕົວນີ້ແຫຼະອອກໄປລຸ່ມພຸ້ນ ລົງໃສ່ໜອງມາໂກຫັ້ນພີ່ນ້ອງເອີຍ. ສະເພາະວ່າຈຶ່ງຖ້ວມ ໄປ ເມືອ ໄປ ເມືອ ພີ່ນ້ອງເນາະ ໄດ້ອາຫານແລງ ແລ້ວກໍຊິໃຫ້ນ້ອງໜູເພິ່ນ ແກງໃຫ້ກິນ. ຖ້າເບິ່ງ ຖ້າຕິດຕາມ EP ຕໍ່ໄປເນາະ ພີ່ນ້ອງເນາະ. ແລະ ແຕ່ວ່າເບື້ອງນີ້ເຂົາເຈົ້າບໍ່ໄດ້ເຮັດກຳແພງ ແຕ່ວ່າເບື້ອງນັ້ນເຂົາເຈົ້າເຮັດກຳແພງ ພີ່ນ້ອງເນາະ. ນີ້ ແບບນີ້ພີ່ນ້ອງເອີຍເນາະ. ມາ ຕາກ້ອງເຮົາ ເຈົ້າອອກມາ ນີ້ເດ້ ອັນນີ້ກໍເຮືອນເບົາໂກພີ່ນ້ອງນະ. ນີ້ ເສັ້ນທາງໄປພຸ້ນ ນີ້ ພໍຢູ່ກັບ ຮະ ບໍ່ລ້າງກໍໄດ້. ນີ້ແຫຼະເຮືອນເນາະພີ່ນ້ອງເນາະ. ອັນນີ້ກໍເປັນກໍໄມ້ໄຜ່ທີ່ເບົາໂກກັບແມ່ໄປເອົາໜໍ່ໄມ້ ແລ້ວກໍຊິໃຫ້ນ້ອງໜູເພິ່ນແກງໃຫ້ກິນເນາະພີ່ນ້ອງເນາະ. ຖ້າເບິ່ງຖ້າຕິດຕາມນຳກັນເດີພໍ່ແມ່ພີ່ນ້ອງເນາະ. ເອົ້າ ນີ້ຫຼານ ສະບາຍດີເບິ່ງຫັ້ນ. ສະບາຍດີ ສະບາຍດີປ້າລຸງວ່າ. ສະບາຍດີປ້າລຸງ. ປ້າ ຫຼານຊາຍພີ່ນ້ອງເອີຍເນາະ. ຊິໄປໃສນີ້? ຊື້ນ້ຳຕານ. ໄປຊື້ນ້ຳຕານ. ໂດຍຕິ ຢ່າເອີເດີ. ເປັນບໍ່? ເປັນ. ຊື້ຫຼາຍໂພດແລ້ວນະແມ່ ຫຼາຍໂພດແລ້ວ. ເອົາສ່ຳໃດສ່ຳໜຶ່ງຫັ້ນ ສ່ຳຄາບໜຶ່ງສອງຄາບ ສ່ຳນັ້ນພໍ. ອັນນ້ອງ ຫຼານຊາຍຊິໄປຊື້ນ້ຳຕານ. ເອົາອັນນັ້ນກ່ອນນະແມ່. ນີ້ພີ່ນ້ອງເນາະ ໄປໃຫ້ນ້ອງໜູແກງມື້ແລງພີ່ນ້ອງນະ ໃຫ້ນ້ອງໜູແກງເຫັດ. ນີ້ກໍຊິໄປເລີຍນີ້ພີ່ນ້ອງເນາະ. ບອກກໍຊື້ສະບູມາເລີຍຫັ້ນ. ໝົດແລ້ວນະ ນີ້. ບໍ່ ຕອນນີ້ແມ່ກໍເຫັນ. ນີ້ ໃຫ້ນ້ອງໜູເພິ່ນແກງ ພີ່ນ້ອງເອີຍ. ປາໂທ້ ນີ້ແຫຼະ ໄປຊື້ນ້ຳຕານ ຈັກຜູ້ໃດຊິໄປ ພີ່ນ້ອງເອີຍເນາະ. ນີ້ ກໍປະມານນັ້ນ ພີ່ນ້ອງເນາະ. ເອົາ ບາດນີ້ທາງບ່າວໂກເອງກໍຊິໄດ້ຈົບຄລິບເດີ ພໍ່ແມ່ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເນາະ ພີ່ນ້ອງເນາະ. ທ້າຍນີ້ບ່າວໂກຊິຂໍຕົວລາກ່ອນເດີ ພໍ່ແມ່ພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍ ແລ້ວເຈີກັນ EP ໜ້າເດີ ພີ່ນ້ອງເດີ. ບາຍບາຍ.